ພິທີສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ຂອງບຸນກິນຈຽງຂອງພີ່ນ້ອງເຜົ່າມົ້ງ ຫຼືວ່າໜໍເປເຈົ້າ ຢູ່ທີ່ທາງເມືອງຄຳ ແຂວງຊຽງຂວາງ. ເມື່ອບໍ່ດົນທີ່ຜ່ານມານີ້, ທາງເມືອງຄຳ ແຂວງຊຽງຂວາງ ໄດ້ມີການຈັດພິທີສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ບຸນກິນຈຽງຂອງຊົນເຜົ່າມົ້ງ ຫຼືວ່າໜໍເປເຈົ້າ ໄດ້ມີການຈັດຂຶ້ນທີ່ສະໜາມເດີ່ນສະມາຄົມສົ່ງເສີມກິລາ, ວັນນະຄະດີພື້ນເມືອງ ແລະ ການອະນຸລັກຮັກສາວັດທະນະທຳຮີດຄອງປະເພນີກິນຈຽງບ້ານດອກຄຳຢ່າງເປັນທາງການ. ພາຍໃຕ້ການເຂົ້າຮ່ວມເປັນປະທານຂອງທັງທ່ານນາງ ສົມພັນ ວິລະວົງສາ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງຄຳ, ມີທັງທ່ານ ສົມຈິດ ສີດາລັດ ກຳມະການພັກເມືອງ, ຫົວໜ້າຫ້ອງການວັດທະນະທຳ ແລະ ທ່ອງທ່ຽວເມືອງ. ໃນໂອກາດດັ່ງກ່າວ, ທັງທ່ານ ສິນທະວອນ ຢາ ປະທານໜ່ວຍກິລາວັນນະຄະດີພື້ນເມືອງ ແລະ ໜ່ວຍອະນຸລັກຮີດຄອງປະເພນີກິນຈຽງເມືອງຄຳ ໄດ້ມີການຜ່ານບົດສະຫຼຸບບອກໃຫ້ຮູ້ວ່າ ສະມາຄົມສົ່ງເສີມກິລາວັນນະຄະດີພື້ນເມືອງ ແລະ ອະນຸລັກຮັກສາຮີດຄອງປະເພນີກິນຈຽງໜໍເປເຈົ້າເມືອງຄຳ ກໍແມ່ນສະມາຄົມໜຶ່ງທີ່ໄດ້ມີການສ້າງຕັ້ງຂຶ້ນໃນປີ 2011 ໂດຍມີການລິເລີ່ມຈາກການເຕົ້າໂຮມພໍ່ແມ່ປະຊາຊົນ, ຫົວໜ້າຊິງຊາວ ແລະ ພະນັກງານເຖົ້າແກ່ອາວຸໂສ ຜູ້ຊົງຄຸນນະວຸດທິຂອງເຜົ່າມົ້ງຢູ່ພາຍໃນເມືອງຄຳ ໃນການເຕົ້າໂຮມຄວາມສາມັກຄີຈັດບຸນກິນຈຽງໜໍເປເຈົ້າ, ຫຼິ້ນກິລາວັນນະຄະດີພື້ນເມືອງ ເປັນຕົ້ນແມ່ນກິລາງົວຊົນ, ຄວາຍຊົນ ທີ່ຜ່ານມາແມ່ນມີທັງທ່ານ ສົມເພັດ ມົວ ຫວັງວ່າ ກຳມະການພັກເມືອງ ເປັນຕົວແທນໃນການລິເລີ່ມໃນການຊຸກຍູ້ ປຸກລະດົມຂົນຂວາຍພໍ່ແມ່ປະຊາຊົນຢູ່ລຽບຕາມສາຍທາງເລກ 7 ນັບຕັ້ງແຕ່ທາງບ້ານຈອມທອງໄປຫາບ້ານນ້ຳຫົມ ໃນການປະກອບທຶນຮອນຜູ້ທີ່ມີຈິດໃຈອາສາຊ່ວຍຜູ້ລະ 10 ພັນ 20 ພັນ ເພື່ອສົມທົບທຶນໃນການບຸກເບີກຊື້ເນື້ອທີ່ດິນປະມານ 2.6 ເຮັກຕາ. ຈາກນັ້ນຈຶ່ງໄດ້ມີການພັດທະນາປັບປຸງພື້ນທີ່ກົນໄກບໍລິຫານການສ້າງລະບຽບຂອງສະມາຄົມຂຶ້ນ ແລະ ມີການເຄື່ອນໄຫວມາຈົນເຖິງປີ 2024 ຈຶ່ງໄດ້ມີການສະເໜີເຖິງການນຳຂັ້ນເມືອງຂັ້ນແຂວງ ເພື່ອໃສ່ຊື່ສະມາຄົມງົວຊົນມາເປັນສະມາຄົມກິລາວັນນະຄະດີພື້ນເມືອງ ແລະ ອະນຸລັກຮັກສາວັດທະນະທຳຮີດຄອງປະເພນີກິນຈຽງໜໍເປເຈົ້າ ແລະ ມີສິດ ແລະ ໜ້າທີ່ຂໍ້ກຳນົດກົດລະບຽບເປັນອັນສະເພາະຂອງສະມາຄົມ ເພື່ອເຕົ້າໂຮມຄວາມສາມັກຄີບັນດາກິລາວັນນະຄະດີພື້ນເມືອງເຂົ້າສູ່ລະບົບກະຕິກາເຕັກນິກ ນິຕິກຳ ແລະ ມີຂໍ້ມູນກຳນົດໄວ້ຂ້າງເທິງ. ນອກຈາກນີ້, ໃນການແຂ່ງຂັນກິລາງົວຊົນ, ຄວາຍຊົນ, ມ້າແລ່ນ, ກິລາວັນນະຄະດີພື້ນເມືອງປະເພດຕ່າງໆ, ການຈັດການຈັດຕັ້ງປະຕິບັດດຳລັດຂອງນາຍົກລັດຖະມົນຕີສະບັບເລກທີ 115/ນຍ ລົງວັນທີ 29 ເມສາ ປີ 2009 ແລະ ດຳລັດວ່າດ້ວຍສະມາຄົມສະບັບເລກທີ 238/ລບ ລົງວັນທີ 11 ສິງຫາ 2017 ສະບັບປັບປຸງ. ນອກຈາກນີ້, ຄຳແນະນຳຈາກທາງກະຊວງພາຍໃນສະບັບເລກທີ 05/ພນ ລົງວັນທີ 11 ຕຸລາ ປີ 2017 ກ່ຽວກັບການຈັດຕັ້ງປະຕິບັດດຳລັດວ່າດ້ວຍສະມາຄົມ ແລະ ນິຕິກຳອື່ນໆ ເປັນບ່ອນອ້າງອີງໃນການສ້າງຂະບວນການຂອງສະມາຄົມກິລາວັນນະຄະດີພື້ນເມືອງ ແລະ ອະນຸລັກຮີດຄອງປະເພນີກິນຈຽງໜໍເປເຈົ້າ ໃນການໂຄສະນາສຶກສາອົບຮົມໃນສະມາຊິກສະມາຄົມຕະຫຼອດຮອດພໍ່ແມ່ປະຊາຊົນໃຫ້ຮູ້ ແລະ ເຂົ້າໃຈເຖິງພາລະບົດບາດ, ສິດ ແລະ ໜ້າທີ່ຂອງສະມາຄົມຢູ່ພາຍໃນ 12 ຈຸບ້ານ ເພື່ອຜັນຂະຫຍາຍບັນດາແນວທາງຂອງພັກ ແລະ ນະໂຍບາຍຂອງລັດ ແລະ ຊຸກຍູ້ສົ່ງເສີມການຜະລິດ, ປູກຝັງລ້ຽງສັດ, ການເກັບກູ້ຜົນຜະລິດປະຈຳປີ, ເປັນແບບຢ່າງໃນການອະນຸລັກຮັກສາວັດທະນະທຳຮີດຄອງປະເພນີ, ກິລາ, ວັນນະຄະດີພື້ນເມືອງ ແລະ ວັດທະນະທຳອັນດີງາມຂອງເຜົ່າມົ້ງ ໃຫ້ມີຄວາມຍືນຍົງຄຽງຄູ່ກັບຊົນເຜົ່າຕະຫຼອດໄປ. ພ້ອມນີ້ຍັງມີການຕີລາຄາດ້ານດີດ້ານອ່ອນ, ບົດຮຽນທີ່ສາມາດຖອດຖອນໄດ້ ແລະ ທິດທາງແຜນການຕໍ່ໜ້າຕື່ມອີກດ້ວຍ. ຊຶ່ງໃນການສະເຫຼີມສະຫຼອງບຸນກິນຈຽງໜໍເປເຈົ້າໃນຄັ້ງນີ້ ຍັງມີການສ້າງກິດຈະກຳການແຂ່ງຂັນງົວຊົນ, ການແຂ່ງຂັນເຕະບານ, ແຂ່ງຂັນເປຕັງ, ແຂ່ງຂັນຍິງໜ້າເກັກ, ແຂ່ງຂັນໝາກຂ່າງ, ຫຼິ້ນໝາກຄອນ ແລະ ສະແດງສິລະປະວັນນະຄະດີພື້ນເມືອງ. ຈຸດປະສົງກໍເພື່ອເປັນການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ບຸນກິນຈຽງໜໍເປເຈົ້າ, ພ້ອມທັງເປັນການປົກປັກຮັກສາວັດທະນະທຳຮີດຄອງປະເພນີອັນດີງາມຂອງຊາດ ກໍຄືຂອງເຜົ່າ ແລະ ສ້າງຄວາມສາມັກຄີຮັກແພງຊ່ວຍເຫຼືອຊຶ່ງກັນແລະກັນລະຫວ່າງປະຊາຊົນພາຍໃນເມືອງຄຳ ໃຫ້ມີຄວາມແໜ້ນແຟ້ນຂຶ້ນເປັນເທື່ອລະກ້າວ. ຕ້ອງຂໍຂອບໃຈພາບຂ່າວຈາກທາງສາຍຄຳ ດົງມາລາ ມາ ນະ ທີ່ນີ້ດ້ວຍ.